ໄປ. ໂອ້ໂຫ ໂອ້ໂຫ ແບບໃດຂຶ້ນງາມມາເລີຍ ປາ ງາມເນາະ ງາມແຮງ ງາມແຮງ ຊຸດລະ 500 ຄືແພງແທ້ ໂຕລະ 250 ກະໂປງກະ 250 ເສື້ອກະ 250 ປາ ເບິ່ງດູມັນເປັນແນວໃດ. ເຂົາຂາຍຊຸດໜຶ່ງ ຫ້ອງນ້ຳ 450. ໝ່ອງຂາຍໄດ້ເທົ່າໃດນີ້? ຄືຖືກຕາແດ່ນະ ຄືງາມ. ອຸ້ຍ ງາມອີ່ຫຼີເສື້ອຜ້າ ເຮັດໄດ້ໃຫ້ແມ່ເບິ່ງກ່ອນລູກ. ເອີ ງາມເນາະ. ເອົາເດ້ພີ່ນ້ອງເອີຍ ເສື້ອຜ້າ ໜຶ່ງ ສອງ ສາມ ເອົາສາມຊຸດນີ້ແຫຼະ. ໄດ້ແລ້ວບໍ່ເຂົາ? ໄປອີກຮ້ານໜຶ່ງບໍ່? ໄປໃສ? ຮະ? ນັກຮ້ອງຮ້ອງກໍຄືເປີດແຜ່ນເນາະ ແນ່ນອນອະເລີຍ ຄືເປີດແຜ່ນນີ້ ວ່າແມ່ນເປີດ ໄປລູກ ໄປ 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 ຊິເອົາລະເອົາ ຄັນບໍ່ເອົາລະກໍ ບໍ່ມີ ລໍຊື້ເສັດ. ສິ້ນກະງາມອັນນີ້ ມາ ເອົາຊົມຈ້າງມາແຕ່ໄກເດ້ພີ່ນ້ອງ ລອບມ່ວນໆ ລອບນີ້ເຮັດໄດ້ອາຫານຫຼາຍຜູ້ ທັງຜູ້ກໍ ທາງນີ້ພີ່ນ້ອງເອີຍ ທາງຫຼັງຈະເປັນໝໍລຳຊິງເມື່ອກີ້ນີ້. ປ້າດ ເສື້ອຜ້າເທບໄທ ພາກັນຊື້ເສື້ອຜ້າແລ້ວພີ່ນ້ອງເອີຍ ແພງ ແພງ. ມັນຊິເປັນຊຸດລະ 500 ນະຄະ ຊຸດລະ 600. ສາວສົມນີກໍຈັດໄປສອງຊຸດກັບເສື້ອສອງຕົວ. ຫາລູກຫາ ເອົາ ກະຮ້ານເກົ່າເຮົາເຄີຍເຂົ້າແລ້ວ. ເອົາເບິ່ງ ໝາກອັນນີ້ເປັນຕາແຊບເນາະ. ເພງລາວກັບເທບໄທ ແຕ່ຊ້ຳຊິເລາະຈົນເມື່ອຍຂາລະດຽວນີ້ນະ. ໂອ້ຍ ເມື່ອຍເລາະ ເສຍແຕ່ບັນຍາກາດຮ້ອນເອົ້າ ພີ່ນ້ອງເອີຍ ນະ. ຄັກຢູ່ ມັນເປັນພະລານຫີນ ນະ ອາຈານໂຊກດີມືໄປ ໄປທາງໃດກໍມີໂຊກ. ຈາກທາງໜ້າທາງໃດແຫຼະລູກເອີຍ ເລາະໄປນີ້ແຫຼະ. ບັ້ງໄຟແສນມາຈູດ ແສນໂຊກ ແສນລາບ ແສນຮັ່ງ ແສນມີ. ຄັກຢູ່ບັນຍາກາດຫັ້ນພີ່ນ້ອງເອີຍ ລວຍໆ ທຸກປາກ ມັນຊິຕາຍນຳແດດນີ້ແຫຼະ. ພີ່ນ້ອງຕັ້ງໃຈ ຕັ້ງໃຈ ຢູ່ໝ່ອງນີ້ໝ່ອງຫ້າງບັ້ງໄຟພີ່ນ້ອງ. ມາພີ້ລູກ. ອັນນີ້ບັນຍາກາດ ບັນຍາກາດຫ້າງບັ້ງໄຟພີ່ນ້ອງ ມີແຕ່ເສື້ອຜ້າໜ້າແພ ແຕ່ເລາະຊື້ຢ່າງດຽວ. ໄປເທບໄທຫາເລາະຊື້ເສື້ອພີ່ນ້ອງ. ເຮີ້ຍ ລາວລົງມາຮອດລຸ່ມພີ້ ໄປບົນບ້ານໃດກໍເຫັນກັນເນາະເຮົານີ້. ໂອ້ຍ ບົນບ້ານໃດກໍເຫັນກັນ. ຂອງຜູ້ຍິງລູກ ເລືອກເປັນ ເປັນພີ່ນ້ອງເອີຍ ເທບໄທນະ. ຫັ້ນມັກນະ ມັກເສື້ອແມ່ຫັ້ນເດ້ ສີແດງນະ ໃສ່ແລ້ວໃສ່ອີກ ໃສ່ແລ້ວຊັກ ໃສ່ແລ້ວຊັກ ໂຕດຽວ. ເປັນຈັ່ງໃດເຖົ້າ ບໍ່ມີ? ອ້າວ ແມ່ຊິຊື້ໄຂ່. ເບິ່ງແດ່ພີ່ນ້ອງ ລົງມາແລ້ວ ບັ້ງໄຟ 500 ບັ້ງໄຟໄຫງ່ຄຸ້ມ. ຄົນຫຼາຍໆ ພີ່ນ້ອງ ເດ້ ມັນມີສອງໂຊນ ອັນນີ້ທາງໂຊນບັ້ງໄຟ ໄປທາງນັ້ນຈະເປັນໂຊນໝໍລຳຊິງພີ່ນ້ອງ. ເທບໄທຖືເອົາແມ່ລູກ ອັນນີ້ເຈົ້ານະ ຈ້ອງນີ້ ຖືເອົາແດ່ ໄປ ພໍແລ້ວ ແນວຫຼິ້ນນະ ພໍແລ້ວ ໄປ ໄດ້ເສື້ອແລ້ວ ໂຕລະ 150 ແລ້ວ ພໍ ເອົາໄວ້ຊື້ຂະໜົມກິນແດ່ ໄປລູກໄປ. ພາກັນຫິ້ວຈົນມືກ່ອງແລ້ວພີ່ນ້ອງເອີຍ ໄຂ່ລູກໄຂ່ປຸງ ຊື້ເປັນຮ້ອຍ. ກິນຍາກບໍ່? ເອົາມາແດ່ວ່າ ແມ່ຈະຖືໃຫ້ນີ້. ແນ່ ເທບໄທ ມາແນ່ ຫາງບັ້ງໄຟນະ ຫາງບັກໃຫຍ່ໜຶ່ງ ເທບໄທ. ປາດໂທ້ ໂອ້ຍ ໃຜຊິກ້າໄປເບິ່ງໃກ້ແທ້. ປ້າອອກ ປ້າຢ້ານເດ້ ລະປ້າມາ. ເພິ່ນກໍຂັງໄວ້ ບໍ່ໄດ້ໃຫ້ຄົນເຂົ້າໄປຫັ້ນເດ້. ອອກມາພີ້ມາ. ເພິ່ນກຳລັງປີນຂຶ້ນ ເທບໄທ ເທບໄທ. ກຳລັງປີນຂຶ້ນໄປອີກ ເທບໄທ. ບັ້ງໄຟນ້ອຍກັບຫາງບັ້ງໄຟໃຫຍ່ ງາມອີ່ຫຼີເດ້ພີ່ນ້ອງເອີຍ ບັ້ງໄຟທາງນີ້. ຄືຈັ່ງວ່າບໍ່ໄດ້ແຕກໄດ໋ ຂຶ້ນເບິດເນາະ ເທບໄທ. ມ່ວນບໍ່? ມ່ວນ ມ່ວນ. ເບິ່ງທາງ ຝາຂາວໆນັ້ນນະ ຝາຂາວໆນັ້ນໄດ້ເດີ. ໄປ ໂອເຄ ໄປຫາໝູ່ໄປ ຫາພໍ່ໄປ ຫາ. ໄປ ບັ້ງໄຟລູກ ບັ້ງໄຟ ອ່ະ ແທງເອົາ ແທງເອົາເອງ ແທງເອົາເອງ ແມ່ຊິເບິ່ງບັ້ງໄຟນີ້ໄວ້ ອ້າຍ ໂອ້ ໃຫຍ່. ໂອ້ຍ ມາປ່າໄມ້ພີ່ນ້ອງເອີຍ ງາມມາກ. ພີ່ນ້ອງແງມເບິ່ງໄຟປ່າຄ່ະ. ຮະ? ຕ້ອງໄປກັນ ຜູ້ສາວໜ້າເວທີພ້ອມບໍ່? ແດນເຊີ ແດນເຊີ. ແຖວຫ້າງບັ້ງໄຟກໍບໍ່ເຫັນ. ໃຄຢູ່ເຈົ້າຍ່າງເຂົ້າຊ່ອງເຮົາ. ເອີ ກໍເລີຍຄິດວ່າບັດຍັງ ວ່າຊຸມເຈົ້າຍັງນັ່ງຢູ່ໝ່ອງເກົ່າໃດ໋. ອັນສອງສາວເພິ່ນມາແລ້ວຕິ? ມາແລ້ວຢູ່ລົດ. ພີ່ນ້ອງ ຈະກະດອກກະເດຍແທ້ລົດນະ. ນັກຮ້ອງນັກລຳກໍມ່ວນໆ. ວ່າແມ່ນຊຸມລົມຂາຍລົດ ສອງສາມ ມາ ລົດຄັນລະ 100 ຄັນລະ 100 ລຸງຂາວຊ້ຳຊິເອົາເງິນມື້ນີ້ນະ. ຜູ້ປະມູນງານນີ້ຖືວ່າ ປ້າ ຄຸ້ມອີ່ຫຼີ. ບໍ່ແມ່ນຊິມີແຕ່ໃນນີ້ໄດ໋ ຢູ່ພຸ້ນກໍເຕັມ ຢູ່ໝ່ອງບັ້ງໄຟນະ. ຄົນຊິມາຫຼິ້ນກາງຄືນອີກເດ້ບາດນີ້. ເອີ ໂຫ ຢູ່ພຸ້ນກໍມີເຕັມຢູ່. ເອົາເສື້ອໃຫ້ໃບເຄີຍ ເອົາແມ່. ກັບກ່ອນເດີພີ່ນ້ອງ ກັບກ່ອນເດີ. ເດີ ເອົາແມ່ເຢີເສື້ອນັ້ນ. ບໍ່ ບໍ່ ແດດ ໄປໂລດ.